ໂອ້ ທາງເຊື່ອມຕໍ່ລະຫວ່າງໂນນຂໍກັບບ້ານໜອງໂງເນາະທຸກຄົນ. ນີ້ຊິຖ້ວມຂົວອີກລະ. ເອົາ ໃຜເດີນທາງມາທາງນີ້ກໍລະມັດລະວັງເດີທຸກຄົນເດີ. ໂອ້ ນີ້ ໂອ້ ເບິ່ງຕິທຸກຄົນ. ໂອ້ ຂ້າມຂົວມາໄດ້ໜ້ອຍໜຶ່ງເນາະ ທາງໄປອັນນັ້ນ ທາງອອກໄປໃສ່ບ້ານໜອງໂງແລ້ວນີ້ ຈາກໂນນຂໍໄປໃສ່ໜອງໂງ. ໂອ້ ຖ້ວມທາງແລ້ວທຸກຄົນ. ໂອ້ ນ້ຳໄຫຼເລີຍ. ມາຄາຢູ່ນີ້ທຸກຄົນ. ໂອ້ ເລິກແຮງອີ່ຫຼີວ່າຊັ້ນ ໄປບໍ່ໄດ້ແລ້ວບັດນີ້ ຖ້ວມແຮງແລ້ວຢູ່ນີ້. ມີແຕ່ເຮົາຊິກັບໄປທາງດອນຄາພຸ້ນເນາະທຸກຄົນ. ໂອ້ ໂຫດແຮງທາງເສັ້ນນີ້ ໄປຕໍ່ບໍ່ໄດ້ ມັນເລິກຫຼາຍ ມັນມີຂົວເນາະຢູ່ນັ້ນ. ໂອ້ ທຸກຄົນ ໄປທາງໃດກໍພໍປານນັ້ນ ອອກມາທາງໄຜ່ລ້ອມເນາະ ອອກມາທາງໄຜ່ລ້ອມ ວ່າຊິອອກໃສ່ດອນຄານີ້ກະເບິ່ງ ເບິ່ງຕິ ຢູ່ຂົວບ້ານດອນຄານີ້ ລັດທາງອີກແລ້ວທຸກຄົນເນາະ. ແຕ່ວ່າເຮົາຊິໄປທາງແຄມມັນເນາະ ເພາະວ່າເຮົາໄປຍ່າງເບິ່ງແລ້ວ ມັນໄຄແດ່ ມັນບໍ່ເລິກປານໃດ. ເອົາ ລຸຍ.